ເອື້ອຍຊື່ວ່າຄຳຫຼ້າ ມາຢູ່ໄມຄຳປີ 2008 ປະມານ 10 ປີ 10 ປາຍປີແລ້ວ 15 ປີ 15 ປີເນາະ 15 ປີນີ້. ບາດນີ້ລະ ເວົ້າເລື່ອງຕ່ຳຫູກເນາະ ຕອນນັ້ນເອື້ອຍໄດ້ 8 ປີ ພໍ່ແມ່ລະສອນໃຫ້ຕ່ຳຫູກຊີ້ນະ ເອື້ອຍກໍເປັນ ແຕ່ກໍບໍ່ປານໃດຕອນນັ້ນຫັ້ນ ແຕ່ກໍມາຢູ່ໄມຄຳ ມີຜູ້ແນະນຳວ່າ ອັນ ໃຫ້ມາເຮັດຂາຍຢູ່ນີ້ ແຕ່ເອື້ອຍກໍເລີຍວ່າມານີ້ ມານີ້ກໍເປັນຢູ່ນີ້ເລີຍຫັ້ນນະ ແລ້ວກໍເລື່ອງລາຍ ເລື່ອງອີ່ຫຍັງຫັ້ນນະ ເອື້ອຍກໍມາເປັນຢູ່ນີ້ ໄດ້ຄວາມຮູ້ນຳເພິ່ນຢູ່ນີ້. ຢູ່ໄມຄຳກໍມີຄວາມສຸກ ແລ້ວມີຫຼາຍຢ່າງເດ້ ທີ່ວ່າຫົວໜ້າກໍໃຈດີຊີ້ນະ ແລ້ວກໍໝູ່ຄູ່ອີ່ຫຍັງກໍໃຈດີຊີ້ນະ ແລ້ວກໍຢູ່ແບບກັບສາມັກຄີກັນ ມີຫຍັງກໍກິນນຳກັນຊີ້ນະ ຫຼືວ່າກິນແຈ່ວ ຫຼືກິນຜັກກິນຫຍັງກໍຢ່າ ສາມັກຄີກັນ ແລ້ວກໍໂອເຄຊີ້ ຈຶ່ງຢູ່ໄດ້ປານນີ້ຫັ້ນນະ ກໍຈົນວ່າຮັກແພງກັນ ຫົວໜ້າເຂົາກໍດີ ໃຈດີຫັ້ນນະ ແບບນັ້ນລູກນ້ອງ ຮັກລູກນ້ອງຊີ້ນະ. ບ່ອນນີ້ຫັ້ນສ່ວນຫຼາຍກໍບໍ່ມີດອກເລື່ອງກົດດັນເນາະ ແບບກໍທຳມະດາຊີ້ນະ ຄັນຟ້າເລັ່ງກໍບາງຄັ້ງກໍມີຄົນອື່ນເລັ່ງເຂົາເຈົ້າກໍໄດ້ຊີ້ນະ ກໍບໍ່ມີອີ່ຫຍັງວ່າກົດດັນອີ່ຫຍັງ ຖືວ່າທຳມະດາ ໂອເຄ.